ສະບາຍດີ ສະບາຍດີເນາະ. ມື້ນີ້ວ່າງເດ້ ຊິມາແນະນຳເລັກໆນ້ອຍໆເນາະ ການຈັບຄອມພິວເຕີ ຈັບໄວຟາຍບໍ່ໄດ້ ທັງທີ່ວ່າເຮົາເຄີຍໃຊ້ອັນຈັບຕະຫຼອດຢູ່ເນາະ ແຕ່ວ່າເວລາເຮົາຈັບເນາະ ຕົວຢ່າງຄື connecting ເຮົາເຄີຍຈັບແລ້ວນີ້ ມັນຈະ connecting ແຕ່ປານໃດມັນກໍບໍ່ໄດ້ເນາະ. ສາເຫດຍ້ອນວ່າອັນ ເຮົາໄປປ່ຽນລະຫັດໂທລະສັບເນາະ ປ່ຽນລະຫັດໂທລະສັບ ແລ້ວເຮົາມາເປີດ ມັນຈະຂຶ້ນ connect ແຕ່ວ່າມັນ connect ບໍ່ໄດ້ຈັກເທື່ອເນາະ. ວິທີແກ້ກໍຄືອັນ ເຂົ້າມານີ້ເນາະ ນີ້ ເອົາມາຕິກ ທຳມະດາເຮົາ connect ເນາະ ມັນຈະໃຫ້ໃສ່ລະຫັດ ລອງເບິ່ງ ຖ້າມັນຂຶ້ນມາໃຫ້ໃສ່ລະຫັດ ເອົາໃສ່ລະຫັດຕົວໃໝ່ໄປກໍໄດ້ ແຕ່ວ່າມັນບໍ່ໃຫ້ຂຶ້ນເລີຍຕອນນີ້ເນາະ. ລອງເບິ່ງ ລອງເບິ່ງເດີ. ນີ້ມັນຈະໝູນໆໆໆ ຈັ່ງຊັ້ນແຫຼະເນາະ ແນ່ ມັນຈະຂຶ້ນວ່າບໍ່ໄດ້ເນາະ. ກໍລະນີນີ້ໃຫ້ເຮົາມາແກ້ຈັ່ງຊີ້ ໃຫ້ເຮົາໃສ່ລະຫັດພາສເວີດໃໝ່ ມັນໃສ່ຢູ່ນີ້ບໍ່ໄດ້ ເຮົາຕ້ອງໄດ້ໄປໃສ່ຢູ່ຕົວໃນ ເຮົາຄລິກເຂົ້າມາໃສ່ໂຕຊ່ອງໄວຟາຍ ຄລິກຂວາເນາະ ຄລິກຂວາແລ້ວມາ property ນີ້ເນາະ ແນ່ ເຮົາມາຕິກ show password ເນາະ ນີ້ ມັນລະຫັດຈັ່ງຊີ້ ແລ້ວເຮົາມາເບິ່ງຢູ່ໂທລະສັບເຮົາບາດນີ້ ວ່າມັນແມ່ນຫຼືບໍ່ OBLM7366 ອັນນີ້ມັນບໍ່ຖືກເນາະ ສະແດງວ່າມັນບໍ່ຖືກ ກໍຕ້ອງໄດ້ປ່ຽນລະຫັດຢູ່ນີ້ ໃສ່ເປັນ OBL OBLM 7366 366 ລອງເບິ່ງບາດນີ້ມັນຈະໄດ້ບໍ່? ໂອເຄເນາະ ໂອເຄເລີຍ ເອີບ ນີ້ເຫັນບໍ່? ໄດ້ແລ້ວບາດນີ້ ແນ່ ລຽບຮ້ອຍ ສຽງລີດແລ້ວບາດນີ້ເນາະ. ແລກປ່ຽນແນະນຳເຕັກນິກເລັກໆນ້ອຍໆເນາະ ຜູ້ໃດຮູ້ແລ້ວກໍຂໍໂທດຂໍອະໄພ ຜູ້ໃດບໍ່ທັນຮູ້ກໍເອົານຳໄປຈັດຕັ້ງປະຕິບັດເບິ່ງ ໄດ້ຜົນ ໄດ້ຜົນເນາະ. ນີ້ເຂົ້າມາໜ້າອິນເຕີເນັດໄດ້ແລ້ວ ໂອເຄເນາະ. ເອົາ ຂໍຈົບຄລິບເດີ.